ວິທີຍິງແອັດແບບເລືອກເອົາຫຼາຍໆໂພສພ້ອມກັນບາດດຽວເນາະ. ເວລາເຮົາສ້າງໂຄສະນາມາແລ້ວເນາະ ມັນຈະມີແຄມເປນ ຊຸດໂຄສະນາ ແລ້ວກໍໂຄສະນາເນາະ. ໂດຍທີ່ໂຄສະນານີ້ເຮົາສາມາດເລືອກໂພສ ເຮົາສາມາດເລືອກເອົາວ່າຈະຍິງຈັກໂພສເນາະ. ສົມມຸດວ່າຕົວນີ້ເຮົາເລືອກເອົາຈັກໂພສເນາະ ເອົາສາມໂພສ ສີ່ໂພສ ຫ້າໂພສ ໄດ້ຢູ່ປະມານຫ້າໂພສເນາະ ຢູ່ໃນໜຶ່ງແຄມເປນ ໜຶ່ງຊຸດໂຄສະນາ ແລ້ວກະຫ້າໂພສນັ້ນເອງເນາະ. ແຕ່ກ່ອນເຮົາຈະຍິງສອງສາມໂພສ ເຮົາຕ້ອງຄັດລອກເນາະ ຫຼືວ່າການກັອບປີ້ຈາກໂຕແອັດໂຄສະນາເນາະ ແລ້ວກະເພີ່ມໃສ່ວ່າເຮົາຈະເອົາໃສ່ຈັກໂພສເນາະ ເຮົາກໍຈະໄດ້ເພີ່ມຢູ່ໂຕນີ້ເນາະ. ແຕ່ປັດຈຸບັນນີ້ເນາະ ມັນເຮັດໃຫ້ງ່າຍຂຶ້ນກວ່າເກົ່າເນາະ ກໍຄືມັນອັບເດດໃຫ້ງ່າຍຂຶ້ນກວ່າເກົ່າ ຄືເຮົາສາມາດເລືອກແບບນີ້ເລີຍເນາະ. ຄືສົມມຸດວ່າເຮົາຈະຍິງສາມໂພສນີ້ ເຮົາກໍເລືອກເອົາສາມໂພສເນາະ ແບບນີ້ເລີຍ ມັນກໍຈະສະດວກສະບາຍກ່ອນເນາະ ເພາະວ່າເຟສບຸກມັນອັບເດດແລ້ວເນາະ ໂຕນີ້ເນາະ.